ມາເບິ່ງຄົນຊົ່ວທັງຫຼາຍມັນມາຈູດວັດ ຊົ່ວບໍ່ຊົ່ວ? ເດິກດື່ນຍືນມືເດ້ ມາເບິ່ງວັດ. ໄດ້ຈັກມາຈູດແບບໃດ ມາເຮັດແບບໃດ ມາຈູດວັດເຂົາເຈົ້າ. ໂອ້ຍ ວັດເຂົາເຈົ້າຫາຈັ່ງແປງຈັ່ງເຮັດ ຈັ່ງວ່າຊົ່ວ. ລົດແອມບູແລນມາເປັນ 10 ຄັນເດີພີ່ນ້ອງ ບໍ່ເຄີຍເຫັນ. ຄູບາອີ່ຫຍັງເພິ່ນກໍແຕກຕື່ນໜີນຳໄຟ ມັນມາຈູດວັດເພິ່ນ. ມີຈັກອົງນະຢູ່ຫັ້ນ? ຮະ? ບໍ່ມີນະ ເພິ່ນໄປເບິດນະ ບໍ່ເຫຼືອ. ເພິ່ນອອກມາເບິດແລ້ວບໍ່ລະ? ເບິ່ງດູນີ້ ເພິ່ນກຳລັງໄປຊ່ອຍເອົາອັນນັ້ນ ຄູບາອອກມາ ມາຈູດວັດເພິ່ນ ເພິ່ນນະ. ໂອ້ຍ ຊົ່ວບໍ່ຊົ່ວພວກນີ້ນະ. ວັດບ້ານເຮົາຫາຈັ່ງມີບຸນເຮັດໃໝ່ບັກງາມໆ ເຂົາມາຈູດຊ້ຳ ເຫັນບໍ່ນີ້? ຄືຊິບໍ່ເປັນອີ່ຫຍັງຫຼາຍດອກ ເບິ່ງກ່ອນ ເບິ່ງສະຖານະການກ່ອນເດີ. ເພິ່ນກຳລັງເອົາແບບ ເພິ່ນວ່າຈັບໄດ້ວ່າຊັ້ນ ວ່າຜູ້ຈູດຫັ້ນນະ. ນີ້ ແມ່ອອກແມ່ຕົນມາເບິດສູ່ຜູ້ສູ່ຄົນ ເປັນຫ່ວງວັດ. ວັດເພິ່ນເປັນຜູ້ສ້າງເນາະ ເພິ່ນເປັນຜູ້ສ້າງຜູ້ສາ. ເບິ່ງມັນມາເພມາພັງເຄື່ອງເພິ່ນເບິດ. ເບິ່ງພວກເຈົ້າເດີ ພວກເຈົ້າມາເບິ່ງນີ້ນະ ຕາມັນຊົ່ວຮ້າຍກວ່າຫຍັງ. ເຈົ້າເບິ່ງນີ້ນະ ມັນມາພັງອັນນັ້ນ ໝ່ອງອັນນ່າ ພະທາດຫຼວງທີ່ເຂົາເຈົ້າບູຊາກັນນະ. ໂອ້ ມັນມາສອງສາມມື້ແລ້ວ ເຂົາສັງເກດ ເມື່ອວານນີ້ກໍມາ ມັນເຂົ້າປະຕູ ຖ່າຍຮູບຖ່າຍຫຍັງຢູ່ ເປັນຄົນ ເຂົາຮ້ອງເປັນແຂກ ເຂົາພວກລູກຊອກຈາກ ພວກນີ້ເຂົາໄປຮຽນຈາກເຢຍລະມັນ ຈາກທີ່ຂາວຢູ່ ແຕ່ມັນຄົນແຂກ ເຂົາຮ້ອງເປັນແຂກຂາວ. ຄູບາກໍອອກມາກໍແຕກຕື່ນ ຫົວໃຈສັ່ນເບິດ ແນວເພິ່ນເຖົ້າເນາະ. ເພິ່ນກຳລັງຊິຫຼັບຊິນອນ ມາເຜົາວັດເພິ່ນ. ໃນເຂົາເຈົ້າກຳລັງເຂົ້າໄປຊ່ອຍ ໄປເບິ່ງສະຖານະການ ແຕ່ວ່າເຂົາເຈົ້າຄິດວ່າເຂົາເຈົ້າຈັບໄດ້ລະ ຜູ້ທີ່ມາເຜົາຫັ້ນນະ. ແມ່ອອກແມ່ຕົນຢູ່ນີ້ ຮັກວັດນີ້ເດີ ມາເບິດທຸກຜູ້ທຸກຄົນເດີ ເດິກດື່ນຍືນມືກໍອອກມາເບິດເດີ. ເບິ່ງຫັ້ນນະ ຊິພາເບິ່ງ ເບິ່ງມັນມາເພມາພັງວັດເພິ່ນພີ່ນ້ອງ ເດ້ ມັນມາເພຂອງເພິ່ນ. ເຕົ້າດອກໝອກດອກໄມ້ເພິ່ນ ມາເພມາຈູດຂອງເພິ່ນພຸ້ນນະ ຄວາມຊົ່ວຂອງມັນ ແຕກມຸ່ນເບິດ. ເບິ່ງ ມັນເຮັດຈັ່ງໃດຂອງມັນ ເຈົ້າເບິ່ງດູນີ້ ເຈົ້າເອີຍ. ເດ້ ເຂົາເຈົ້າກຳລັງພະຍາຍາມເຮັດຊ່ອຍຢູ່ ໄຄແຕ່ມັນຍັງບໍ່ໄໝ້ຫຼາຍ ເພາະວ່າມີຄົນເຫັນກ່ອນ. ນີ້ ມັນເພຂອງເພິ່ນມຸ່ນເບິດ. ເບິ່ງນະ ຕົ້ນໝອກຕົ້ນໄມ້ເຂົາເຈົ້າປູກໄວ້ ເຂົາເຈົ້າເຮັດໄວ້ ມັນກະເພຂອງເຂົາເຈົ້າເບິດ. ແຕ່ບໍ່ມີໃຜເຈັບໃຜເປັນອີ່ຫຍັງດອກ ຄູບາເພິ່ນກະໂອເຄເບິດ. ເບິ່ງພຸ້ນນະ. ມັນເພຂອງເພິ່ນນະ ປາດ ພີ່ນ້ອງເອີຍ ຈະເບິ່ງນະ ຂະໜາດພະພຸດທະຮູບຕັ້ງຢູ່ ມັນຍັງເພຂອງເພິ່ນ ມັນຊິມາຄຽດມາຊັງຫຍັງໃຫ້ວັດລະນີ້. ອອກຂ່າວແນ່ນອນ ເຂົາເຈົ້າມາຖ່າຍຮູບເດ້ ເຂົາເຈົ້າມາຖ່າຍຮູບຖ່າຍຫຍັງເບິດ ຕຳຫຼວດມາເບິດ ຄິດວ່າຕຳຫຼວດຢູ່ເຂດແຊນຟອດນີ້ມາເບິດ. ຕຳຫຼວດທັງດັບເພີງ. ດຽວແມ່ນຫຍັງເກີດຂຶ້ນ ຊິມາອັບເດດໃຫ້ຟັງໃໝ່ເດີພີ່ນ້ອງ. ເກີດມາຫາຈະເຄີຍເຫັນ ຈະມາຄຽດມາຊັງຫຍັງໃຫ້ວັດໃຫ້ຄູບາ ມາຈູດວັດເພິ່ນ ມາເພມາພັງວັດເພິ່ນພຸ້ນນະ. ມີພີ່ບອກພີ່ ມີນ້ອງບອກນ້ອງເດີ ຢ່າຊ່ວຍໃຫ້ເຂົາມັນເຂົ້າວັດເດີ ພວກອິນເດຍນີ້ນະ ພວກແຂກພວກອິນເດຍ ຢ່າໃຫ້ມັນເຂົ້າເດັດຂາດ ມັນຊົ່ວພີ່ນ້ອງ.